ຮັບສະໝັກແມ່ບ້ານຈຳນວນຫຼາຍ, ຮັບຕັ້ງແຕ່ອາຍຸ 18 ປີຂຶ້ນໄປຫາ 55 ປີ ແລະ ມື້ນີ້ຈະມາແຈ້ງງານພີ່ນ້ອງ ມີເຂົ້າມາຢູ່ 10 ງານເດີ. ໜ້າງານທີໜຶ່ງ ຕ້ອງການເປັນແມ່ບ້ານໄປເຊົ້າເຢັນກັບ ຄ່າຈ້າງ 15,000. ສະຖານທີ່ເຮັດງານນີ້ແມ່ນຢູ່ສຳໂຮງເໜືອເນາະ, ສະຖານທີ່ເຮັດງານເປັນອອບຟິດ. ໜ້າທີ່ກໍຄືທຳຄວາມສະອາດອອບຟິດເນາະ, ມີນາຍຈ້າງສອງຄົນ ແມວສອງ, ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີ. ສ່ວນໜ້າງານທີສອງ ຈະເປັນແມ່ບ້ານດູແລຜູ້ສູງອາຍຸ ເງິນເດືອນ 15,000, ບ່ອນເຮັດງານນີ້ແມ່ນຢູ່ບາງນາ ຫຼືວ່າຢູ່ຈັນທະບູລີເນາະ. ທີ່ບ້ານມີນາຍຈ້າງສີ່ຄົນ ບໍ່ມີສັດລ້ຽງ, ໜ້າທີ່ກໍທຳຄວາມສະອາດບ້ານ ແລ້ວກະຕ້ອງການຄົນທີ່ເຮັດກັບເຂົ້າງ່າຍໆໄດ້. ໜ້າງານທີສາມ ຈະເປັນແມ່ບ້ານຢູ່ຕ່າງຈັງຫວັດເນາະ ກໍຄືຢູ່ຕາດ, ຄ່າຈ້າງນາຍຈ້າງໃຫ້ 12,000, ທີ່ບ້ານມີນາຍຈ້າງສອງຄົນ ບໍ່ມີສັດລ້ຽງ, ຕ້ອງການຄົນທີ່ໄປຢູ່ຕ່າງຈັງຫວັດໄດ້. ໜ້າງານທີສີ່ ຕ້ອງການເປັນແມ່ບ້ານແມ່ຄົວ ເງິນເດືອນ 15,000, ບ່ອນເຮັດງານນີ້ແມ່ນຢູ່ສຸຂຸມວິດ 24, ມີນາຍຈ້າງສອງ ໝາໜຶ່ງເນາະ, ຕ້ອງການຄົນທີ່ເຮັດແນວກິນງ່າຍໆໄດ້. ແມ່ບ້ານແມ່ຄົວຕ້ອງການຄົນທີ່ເຮັດກັບເຂົ້າໄດ້ດີເລີຍ ໄດ້ດີເລີຍເນາະ, ຕ້ອງການແບບວ່າເຮັດໄດ້ຫຼາຍຢ່າງ ອາຫານໄທ ອາຫານອີສານຕ່າງໆເນາະ. ສ່ວນໜ້າງານທີຫົກ ຈະເປັນແມ່ບ້ານພີ່ລ້ຽງ ຄ່າຈ້າງ 16,000, ບ່ອນເຮັດງານນີ້ແມ່ນຢູ່ພັນທ້າຍນໍລະສິງ ຫຼືວ່າຢູ່ແຖວພະລາມ 2 ເນາະ. ທີ່ບ້ານມີນາຍຈ້າງສາມຄົນ ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ແລກເກີດນ້ອງ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 2 ເດືອນເນາະ ບໍ່ແມ່ນແລກເກີດ, ດູແລທັງໝົດໃນສ່ວນຂອງນ້ອງ. ໜ້າງານທີເຈັດ ຈະເປັນງານແມ່ບ້ານອອບຟິດ ໄປເຊົ້າເຢັນກັບ ເງິນເດືອນ 15,000, ບ່ອນເຮັດງານແມ່ນຢູ່ສຸຂຸມວິດ 65, ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີເນາະ. ແລະ ງານຕໍ່ໄປຢູ່ລາຊະພຶກ ຈະເປັນແມ່ບ້ານຢູ່ປະຈຳ ຄ່າຈ້າງນາຍຈ້າງໃຫ້ 12,000. ທີ່ບ້ານຈະມີນາຍຈ້າງຢູ່ກັນທັງໝົດສາມຄົນ, ມີແມ່ບ້ານຢູ່ແລ້ວໜຶ່ງຄົນເນາະ, ຕ້ອງການຄົນທີ່ຢູ່ຮ່ວມກັບຄົນອື່ນໄດ້. ແລະ ງານແມ່ບ້ານໄປເຊົ້າເຢັນກັບອີກ ຢູ່ທີ່ບາງບໍ່ ຫຼືວ່າຢູ່ສະໝຸດປາການ ຄ່າຈ້າງ 17,000, ມີນາຍຈ້າງສາມຄົນ ບໍ່ມີສັດລ້ຽງ, ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີເນາະ. ແລະກະແມ່ບ້ານແມ່ຄົວອີກ ຢູ່ຕະລິ່ງຊັນ ຫຼືວ່າຢູ່ພານນົກ, ນາຍຈ້າງມີສາມຄົນ ບໍ່ມີສັດລ້ຽງເນາະ, ຕ້ອງການຄົນທີ່ເຮັດກັບເຂົ້າໄດ້ດີເລີຍ. ແລະ ງານສຸດທ້າຍຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 16,000, ສະຖານທີ່ທຳງານນີ້ແມ່ນຢູ່ປະທຸມທານີ, ມີນາຍຈ້າງສາມຄົນ ບໍ່ມີສັດລ້ຽງເນາະ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ແລກເກີດ, ດູແລທຸກຢ່າງໃນສ່ວນຂອງນ້ອງ. ຖ້າຜູ້ໃດຢາກໄດ້ງານໃດກໍຢ່າລືມເນາະ ເຂົ້າມາສະໝັກກັນໄດ້ຢູ່ຈະລັນ 82/1, ເຮົາເປີດໃຫ້ບໍລິການທຸກມື້ເດີ. ສຳລັບມື້ນີ້ລາໄປກ່ອນ, ສະບາຍດີ.